ຕອນບ່າຍຂອງວັນທີ 17 ທັນວາ 2025 ຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ຈັດພິທີມອບຮັບຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ລະຫວ່າງນາງ ສຸດາວອນ ວົງວິໄລ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວຜູ້ເກົ່າ ແລະ ທ່ານ ສຸວັນໄຊ ຄຳຫຼ້າ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວຜູ້ໃໝ່. ເຂົ້າຮ່ວມມີ ທ່ານ ບຸນສີ ໜໍ່ມາລີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ທ່ານ ສຸລິຍາ ໂພທິໄຕ ຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ, ມີບັນດາພະນັກງານຕາງໜ້າຈາກຄະນະຈັດຕັ້ງແຂວງ, ຫ້ອງການປົກຄອງແຂວງ, ຄະນະສາຂາແຂວງຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ, ຄະນະພະແນກ, ຄະນະຫ້ອງການ ແລະ ພະນັກງານລັດວິສາຫະກິດໄຟຟ້າລາວ ສາຂາແຂວງ ເຂົ້າຮ່ວມ. ທ່ານນາງ ຂາວພອນ ສິງສຸນທອນ ຫົວໜ້າພະແນກບໍລິຫານ ແລະ ສັງລວມ ຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ ໄດ້ຜ່ານຂໍ້ຕົກລົງຂອງລັດວິສາຫະກິດໄຟຟ້າລາວ ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງຂັ້ນສາຂາແຂວງບໍ່ແກ້ວ ຂຶ້ນກັບຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ ແລະ ເປັນກຽດມອບຂໍ້ຕົກລົງໂດຍທ່ານ ສຸລິຍາ ໂພທິໄຕ ຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໂອກາດນີ້, ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ ໄດ້ມີຄຳເຫັນເນັ້ນໜັກ, ຄະນະສາຂາຊຸດໃໝ່ ຈົ່ງພ້ອມກັນບຸກບືນເຕົ້າໂຮມຄວາມສາມັກຄີພາຍໃນ ແລະ ພາຍນອກ ໃຫ້ໜັກແໜ້ນກວ່າເກົ່າ, ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ພະນັກງານໃຫ້ທົ່ວເຖິງ, ການບໍລິການສັງຄົມໃຫ້ວ່ອງໄວ ໃນການປະຕິບັດຕາມຄຳຂວັນຂອງໄຟຟ້າລາວ 2 4 7 ໂດຍຕິດພັນກັບເຈັດຕົວຊີ້ວັດທີ່ວາງໄວ້ໃຫ້ປາກົດຜົນເປັນຈິງ.